ະບາຍດີທຸກຄົນ, ຕ້ອນຮັບທຸກຄົນເຂົ້າສູ່ຊ່ອງຫັດພາເບິ່ງ. ມື້ນີ້ຂ້ອຍຊິພາທຸກຄົນໄປສຳຜັດສວນໝາກໂມ ຢູ່ບ້ານສົມປອຍ ເມືອງສະໜາມໄຊ ແຂວງອັດຕະປື ແລະ ຊິລອງຊີມເບິ່ງມື້ນີ້ ເພາະຂ້ອຍກໍໄດ້ຍິນຂ່າວວ່າໝາກໂມບ້ານສົມປອຍນີ້ຫວານ ຊີ້ນແໜ້ນ ລົດຊາດຊື່ນໃຈວ່າຊັ້ນຊະ. ຂ້ອຍກໍບໍ່ຮູ້ເນາະວ່າເຂົາເຮັດຈັ່ງໃດ ໝາກໂມຄືວ່າຫວານແທ້ໆ. ເບິ່ງສີໜ້າຂ້ອຍຕິ ຂ້ອຍກິນໄປແລ້ວກໍຍິ້ມໄປ ຮູ້ສຶກວ່າລົດຊາດແບບມັນສົດຊື່ນເນາະ. ອີກຢ່າງໜຶ່ງມັນໄດ້ບັນຍາກາດເນາະ ຄວາມສົດນີ້ແຫຼະ ເພາະວ່າເຮົາມາກິນໝາກໂມຢູ່ກັບສວນເດ້ ມັນກໍແຕກຕ່າງຈາກອັນເຮົາຊື້ກິນຢູ່ຕະຫຼາດ ຫຼືວ່າບ່ອນອື່ນໆ ບັນຍາກາດມັນກໍແຕກຕ່າງກັນ ແລະ ບອກເລີຍວ່າລົດຊາດເຮົາມາກິນຢູ່ກັບສວນນີ້ນະ ສຸດຍອດຂອງໝາກໂມເລີຍແຫຼະເນາະ. ເບິ່ງສີໜ້າຂອງແຕ່ລະຄົນ. ເຊີນເດີພີ່ນ້ອງເນາະ FC ຢູ່ທາງຊ່ອງຫັດພາເບິ່ງ ຜູ້ໃດທີ່ບໍ່ທັນມີໂປຣແກຣມໄປໃສປີໃໝ່ນີ້ ລອງມາທ່ຽວຊົມເບິ່ງເນາະ ບ້ານສົມປອຍ ເມືອງສະໜາມໄຊ ແຂວງອັດຕະປືຂອງພວກເຮົາ. ຄັນຜູ້ໃດມາຮອດບ້ານສົມປອຍແລ້ວ ລອງຖາມເບິ່ງກໍໄດ້ວ່າຮູ້ບໍ່ສວນໝາກໂມ. ເຊື່ອວ່າຫຼາຍໆຄົນ ພໍ່ແມ່ພີ່ນ້ອງທາງບ້ານສົມປອຍເພິ່ນຊິແນະນຳມາ ຢູ່ທາງສວນເພິ່ນນີ້ແຫຼະ. ຫວານອີ່ຫຼີພີ່ນ້ອງ. ທຸກສິ່ງທຸກຢ່າງທີ່ທຸກຄົນເຫັນນີ້ ເຈົ້າຂອງສວນໝາກໂມ ທ່ານຕຸ້ຍ ອຸດທະເດດ ເພິ່ນໄດ້ເລົ່າສູ່ຟັງວ່າ ເຄັດລັບທີ່ເພິ່ນປູກໝາກໂມໃຫ້ມີລົດຊາດຫວານ ມັນກະມີຫຼາຍປັດໄຈ ເລີ່ມຕັ້ງແຕ່ພຸ້ນແຫຼະ ການກຽມດິນ ການໄຖ ການວາງຕຳແໜ່ງການປູກເນາະ ໄລຍະຫ່າງຂອງການປູກເນາະ ຕົ້ນຕໍ່ຕົ້ນຈັ່ງຊີ້ເນາະ ຫຼືວ່າໄລຍະຫ່າງອັນຄູໝາກໂມ ແລະ ອີກຢ່າງໜຶ່ງ ເພິ່ນໃຊ້ເປັນຝຸ່ນຄອກເດີເນາະ ສຳລັບຝຸ່ນຄອກແດ່ ຝຸ່ນຊີວະພາບ ແລະ ເພິ່ນກະເນັ້ນໜັກອີກວ່າ ປັດໄຈຫຼັກໆທີ່ຂາດບໍ່ໄດ້ແທ້ໆ ກໍຄືລະບົບນ້ຳ ນ້ຳທີ່ໃຊ້ຫົດນີ້ນະ ນ້ຳທີ່ໃຊ້ປູກ ເພິ່ນໃຊ້ລະບົບໂຊລາເຊວເນາະ ຫຼືວ່າລະບົບນ້ຳທໍ່ ເພິ່ນຊິບໍ່ໄດ້ຫົດຄືສະໄໝກ່ອນແລ້ວໃດ ເປັນລະບົບປູກທັນສະໄໝ ໝາຍເຖິງວ່າແຕ່ລະຂຸມແຕ່ລະຄູ ເພິ່ນຈະຕໍ່ທໍ່ຢອດ ເພິ່ນງັບສະວິກບາດດຽວນີ້ ຖືວ່າທົ່ວເຖິງ. ສະຫຼຸບລວມແລ້ວແມ່ນປັດໄຈຫຼັກໆ ກໍຄືການບົວລະບັດຮັກສາຢ່າງພິຖີພິຖັນນີ້ແຫຼະ ການປິດຍອດອອກ ການເສຍຫຍ້າ ການຄັດແຍກເນາະ ແຕ່ລະເຄືອນີ້ເພິ່ນກໍໄດ້ແຍກໄດ໋ ແລະ ເຄືອໜຶ່ງເພິ່ນຈົ່ງໄວ້ຕັ້ງແຕ່ໝາກໜຶ່ງເທົ່ານັ້ນເດີທຸກຄົນເນາະ. ອັນນີ້ເປັນເຄັດລັບ ບອກທຸກຄົນກ່ອນເນາະວ່າ ເຕັກນິກແຕ່ລະຄົນກໍບໍ່ຄືກັນ ບາງຄົນເຂົາປູກເຂົາກໍຈົ່ງໄວ້ຫຼາຍໆເນາະ ເຄືອໜຶ່ງຫັ້ນນະ ອອກໝາກຫຼາຍເທົ່າໃດແຮ່ງດີ. ແຕ່ທີ່ສວນຂອງທ່ານຕຸ້ຍນີ້ ເຄືອໜຶ່ງ ຕົ້ນໜຶ່ງ ເພິ່ນຈົ່ງໄວ້ພຽງໝາກດຽວເທົ່ານັ້ນ. ອັນນີ້ເປັນເຕັກນິກຂອງເພິ່ນເນາະ ຂ້ອຍກໍບໍ່ຮູ້ຄືກັນເນາະວ່າມີຄວາມແຕກຕ່າງຈາກບ່ອນອື່ນຄືແນວໃດ. ກໍເລີຍນຳພາບບັນຍາກາດ ແລ້ວກໍເລົ່າສູ່ທຸກຄົນໄດ້ເບິ່ງຜ່ານລາຍການນີ້ແຫຼະເນາະ. ແລະ ຕອນທີ່ຂ້ອຍມາສວນ ກໍມາຕົງກັນກັບພໍ່ຄ້າແມ່ຄ້າ ເພິ່ນກຳລັງມາຊື້ໝາກໂມຢູ່ກັບສວນນີ້ແຫຼະ. ເປັນພາບບັນຍາກາດເປັນຕາມ່ວນ ແຕ່ວ່າພໍ່ຄ້າແມ່ຄ້າເພິ່ນກໍມ່ວນເນາະ ມ່ວນ ຂົນໝາກໂມ ຍິ້ມແຍ້ມແຈ່ມໃສ. ເບິ່ງຕິນີ້ ພາບບັນຍາກາດທຸກຄົນ ແລະ ມ່ວນອີກຢ່າງໜຶ່ງກໍມ່ວນນັບເງິນ. ໂອ້ຍ ເພິ່ນນັບເປັນແໜບເປັນແໜບ ແຕ່ວ່າເປັນຕາອອນຊອນເນາະທຸກຄົນເນາະ. ສຳລັບຄລິບນີ້ຂ້ອຍກໍນຳສະເໜີເອົາມາໃຫ້ທຸກຄົນໄດ້ເບິ່ງ ສວນໝາກໂມບ້ານສົມປອຍ ເມືອງສະໜາມໄຊ ແຂວງອັດຕະປື. ແລະ ທ່ານໃດທີ່ກຳລັງບໍ່ຮູ້ວ່າຊິເຮັດຫຍັງ ກໍລອງຫາກິດຈະກຳເຮັດເບິ່ງເນາະ ເພາະວ່າບ້ານເຮົາເມືອງເຮົາໃນປັດຈຸບັນນີ້ນະ ຂໍຕັ້ງແຕ່ເຮົາລົງມືເຮັດຕາມທ່າແຮງຂອງເຮົາຫັ້ນແຫຼະ ຊິປູກຝັງ ຊິລ້ຽງສັດບໍ ຂໍຕັ້ງແຕ່ເຮົາມີຄວາມຕັດສິນໃຈ ແລະກະມີຄວາມມານະອົດທົນ ມີຄວາມພາກພຽນພະຍາຍາມເນາະ ເຊື່ອວ່າມັນສາມາດປ່ຽນຊີວິດເຮົາໄດ້ເດີ. ຫວັງວ່າຄລິບນີ້ຄົງຈະມີປະໂຫຍດໃຫ້ທຸກຄົນເດີ. ຂ້ອຍເອງກະຊິຂໍລາທຸກຄົນໄປກ່ອນເດີ. ເອົາໄວ້ພໍ້ກັນຄລິບໃໝ່. ບາຍບາຍ. ໂອ້ ມາສວນໝາກໂມບ້ານສົມປອຍເດີນີ້ເດີ. ພີ່ນ້ອງຕອດເດີນີ້ເດີ. ຕອດເດັກສອບ. ໂອ້ ເນາະ ໝາກໂມຫວານພີ່ນ້ອງເອີຍ ພຸ້ນ ລະດັບ 5 ໂລ ບໍ່ອຶດບໍ່ຢາກ.